ສະບາຍດີທຸກຄົນ ໄດ້ເຫັດປວກເດີ ມື້ນີ້ໄດ້ເຫັດປວກເດີ ນີ້ເດ ໄດ້ຫຼາຍເຕີບນີ້ ໄດ້ພໍໄດ້ແຈ່ວພຸ້ນໃດ໋ນີ້ໃດ໋. ເຫັດປວກງາມໆ ເຮັດຫຍັງກິນນໍມື້ນີ້? ຕຸ່ມໆເລີຍ. ໂອ້ຍ ເພື່ອຊິສ້ອມແລ້ວ ອັນນີ້ ແຕ່ດອກງາມໆ. ໂຕນີ້ຍັງບໍ່ໄດ້ສ້ອມຊ້ຳ. ໂອ້ ພຸ້ນນະ ໂຕນີ້ຍັງບໍ່ໄດ້ສ້ອມ ເກັບມາໃໝ່ໆ. ເຫັດປວກ ພຸ້ນນະ ແຕ່ດອກຕຸ່ມໆ ຍັງບໍ່ໄດ້ສ້ອມເດີ ຂ້າງນີ້ເດີ. ນີ້ເນາະ ເຫັດປວກ ເຫັດປວກ. ໂອ້ຍ ແມງວັນນີ້ກໍລົດເນາະ ຈັກມາຕອມເອົາຫຍັງ. ດຽວອອກຈາກຖົງກ່ອນ ດຽວມັນຊິເປື່ອຍໝົດ. ໄດ້ຫຼາຍເຕີບຢູ່ເດີ ເປັນສາມພຸ້ນ. ນີ້ດອກນີ້ບັກໃຫຍ່ນີ້ ລ້າງກ່ອນ ສ້ອມກ່ອນ. ໄປຈິ້ມເອົາມາຈາກດິນຊາຍ ມີແຕ່ຂີ້ຊາຍ ມັນອອກຢູ່ກອງຂີ້ຊາຍ. ເຫັດປວກບ້ານເຮົາ. ແມງວັນນີ້ ໂອ້ ໄດ້ຫຼາຍເຕີບທຸກຄົນ ໄດ້ເປັນສາມພຸ້ນນະ. ໂຕນີ້ສ້ອມລະ ໂຕນີ້ຍັງ ໂຕນີ້ມັນຈະສ້ອມຂູດດິນອອກ ໂຕນີ້ຍັງບໍ່ໄດ້ຂູດ. ເຮັດແກງກິນນີ້ ແກງໃສ່ຜັກຕິ້ວ ຫຼືວ່າຜັກໄຊເນາະ ແຊບ. ໄດ້ຫຼາຍເຕີບ ໄດ້ຫຼາຍເຕີບເດີທຸກຄົນເອີຍ. ອັນສ້ອມໝົດນີ້ແຮ່ງໄດ້ຫຼາຍ ນີ້ດອກຕຸ່ມໆ. ຈັກໜ້ອຍສ້ອມອີກ ໄດ້ຫຼາຍ ໄດ້ຫຼາຍ ນີ້ໆໆໆ.